ມັນຄົງຈະດີ. ແຕ່ພວກເຮົາກໍຕຽມເມົາປີໃໝ່ ມັນກໍບ້າປີໃໝ່ເທົ່ານັ້ນແຫຼະ. ນັ້ນແຫຼະ ເອົາແຕ່ສິ່ງທີ່ບໍ່ດີ ສົກກະປົກເຂົ້າມາສູ່ຊີວິດຈິດໃຈ. ບາງເທື່ອເຮົາຫາເງິນຫາຄຳມາທັງປີ ເອົາມາທຸ່ມໃສ່ປີໃໝ່ເບິດເອງແສງ ເຈົ້າຂອງກໍເບິດສຸຂະພາບອີກ ເຊັດອີກບາດນີ້ ອັນນັ້ນມັນບໍ່ເປັນປະໂຫຍດເລີຍ. ເພາະສະນັ້ນ ເອົາ ປະເພນີອັນນີ້ມັນເປັນປະເພນີອັນດີງາມເດ້. ດີງາມ ເພາະວ່າລະດູນີ້ມັນເປັນລະດູຮ້ອນ. ມັນຮ້ອນ ຄົນເຮົາມັນຮ້ອນ ມັນກໍຕ້ອງຢາກອາບນ້ຳ ສົງນ້ຳ ເພື່ອຊິໃຫ້ມັນເຢັນຫັ້ນນະ. ຈັ່ງໃດກໍມັນເປັນເທດສະການທີ່ດີແລ້ວ ເປັນປະເພນີອັນດີງາມແລ້ວ ເຮົາຄວນຈະເສີມ ຫຼືວ່າສືບຕໍ່ສິ່ງທີ່ດີໆຫັ້ນນະ ໃຫ້ແກ່ເຮົາ. ຖ້າເຮົາຊິມອງເບິ່ງໃນປະເພນີອັນນີ້ຫັ້ນນະ ມັນດີເດ້. ຖ້າເຮົາມອງທະລຸ ຄິດເບິ່ງ ຄິດພິຈາລະນາໄຕ່ຕອງຫັ້ນນະ ມັນກໍເໝາະທີ່ສຸດ ເພາະວ່າອາກາດຮ້ອນ ມັນກໍເໝາະກັບການສົງນ້ຳ. ເປັນປະເພນີ ປະເພນີຄືຫຍັງ? ຄືສືບກັນມາ ຫຼືຄຳໜຶ່ງເພິ່ນເອີ້ນວ່າຮີດຫັ້ນນະ. ຮີດກໍມາຈາກຄຳວ່າຈະລິຕະ ແປວ່າສືບກັນມາ. ການສົງນ້ຳຄວນຈະມີຄວາມອ່ອນນ້ອມ ນອບນ້ອມ ອ່ອນນ້ອມຫັ້ນນະ. ອັນນີ້ພວກເຮົາເຮັດປະເພນີເສຍຫາຍເບິດເລີຍ. ເບິ່ງເດັກນ້ອຍຫົວເທົ່າກຳປັ້ນນີ້ ຮ່າຍນ້ຳໃສ່ຖົງປລາສຕິກ ມີສີພ້ອມ ແກ່ງໃສ່ກັນບາດນີ້ ມັນໄປຕຳກັນໄດ້ຖືກຕາ ຕາແຕກ ຖືກລົດ ລົດເພ. ພວກເຮົາຄືບໍ່ອອກມາຫ້າມປາມກົດໝາຍລະບຽບບ້ານເມືອງ? ບໍ່ແມ່ນເວົ້າແຕ່ປາກໃດ໋. ຄົນລາວເຮົາມັນມີຈັກຄົນ ບ້ານໜຶ່ງຮູ້ຈັກເບິດ ລູກຜູ້ໃດຮູ້ຈັກເບິດ. ກໍສະແດງວ່າພໍ່ແມ່ໃຊ້ບໍ່ໄດ້. ກໍເລີຍມາທຳລາຍປະເພນີອັນນີ້. ດີບໍ່ດີ ລູກຜູ້ມີເປັນເຈົ້າເປັນນາຍຊ້ຳ ໃຜເວົ້າກໍບໍ່ໄດ້. ອັນນັ້ນມັນທຳລາຍປະເພນີເບິດເລີຍນະ. ຈິງໆແລ້ວ ເອົາ ຢາກຫົດນ້ຳມາລາດຢູ່ທາງ ບໍ່ເປັນຫຍັງ ໂອເຄ. ໜ້ານີ້ມັນເປັນປະເພນີຢູ່ແລ້ວ ມາກໍມາລາດໂບກລົດ. ໂອ້ຍ ພໍ່ເອີຍ ແມ່ເອີຍ ເອື້ອຍເອີຍ ອ້າຍເອີຍ ນ້ອງເອີຍ ອັນນີ້ເປັນປະເພນີເດີ ຂໍສົງນ້ຳ ຂໍຫົດ ຂໍສົງ ອາກາດຮ້ອນ. ເຂົາພ້ອມແລ້ວກໍຫົດ ເຂົາບໍ່ພ້ອມກໍປ່ອຍໃຫ້ເຂົາໄປ ເທື່ອເຂົາກໍບໍ່ພ້ອມກໍມີ. ອັນນີ້ ໂອ້ຍ ຈັກແມ່ນຫຍັງເລີຍ ຕຽມຊິແກ່ງໃສ່ລະ. ມັນບົ່ງບອກສັນຊາດຕະຍານຂອງຄົນບໍ່ດີຫັ້ນນະ. ບໍ່ດີເປັນໃຜບໍ່ດີ? ລູກເຮົາ ກໍສະແດງວ່າພໍ່ບໍ່ເປັນຕາສະແຕກແລ້ວຫັ້ນນະ ພໍ່ແມ່ບໍ່ດີແລ້ວຫັ້ນນະ. ເພາະສະນັ້ນເຮົາຄວນຈະເດັດຂາດສິ່ງນີ້ນະ ແຕ່ບໍ່ເລີຍ. ອາດຕະມາເຄີຍຂີ່ລົດຜ່ານໄປແຕ່ກ່ອນ ມັນໃຊ້ບໍ່ໄດ້ເລີຍ. ຜູ້ໃຫຍ່ກໍເມົາຄືກັນກັບບ້ານີ້ ກິນເມົາແລ້ວກໍເຕັ້ນ ໂຍກກະໂພກຮອນແອວ ບໍ່ຈັກເດົາຈັກເດ້ງ ຈັກຊິຕາຍຊິຫຍັງເລີຍ. ອັນນັ້ນມັນທຳລາຍປະເພນີຍັບເຍີນເລີຍນະ. ທີ່ຈິງຄວນຈະເຮັດເປັນຕົວຢ່າງທີ່ດີ. ພະຫົດພະສົງ ເວົ້າກໍມ່ວນໆ ມັນເມົາ ມັນຊິເວົ້າມ່ວນຊະບໍ? ແຕ່ມັນບໍ່ແກ້ຜ້າໃສ່ເຈົ້າພຸ້ນຕິ. ມີປີໜຶ່ງໃຫ້ມັນກອງກົ້ນໃສ່ອາດຕະມາ ແມ່ອອກ ເມົາ ລາດລົດ ມັນຊິເອົາເບຍໃຫ້ກິນ ບໍ່ກິນມັນບໍ່ໃຫ້ໄປ. ເປີດເບິ່ງພະຍາຄູບາດ ຊິບຫາຍ ບໍ່ແມ່ນຄົນຊະແລ້ວບາດ. ຂໍໂທດເດີຂ້ານ້ອຍ ເພິ່ນວ່າ ຂ້ານ້ອຍຄິດວ່າແມ່ນຄົນ ເຂົາວ່າ ກູບໍ່ແມ່ນຄົນຕົວນີ້ວ່າ. ມັນເມົາ ມັນເລີຍລາອອກຈາກຄົນເລີຍບາດ. ເຫັນບໍ່? ເພາະສະນັ້ນພວກເຮົາຄວນຈະເດັດຂາດສິ່ງນີ້ຫັ້ນນະ. ແຕ່ລະບ້ານແຕ່ລະເມືອງ ຕ່າງປະເທດເຂົາມາເຫັນປະເພນີອັນນີ້ ເຂົາຊື່ນຊົມ. ແຕ່ດຽວນີ້ເຮົາທຳລາຍເອງແລ້ວ. ລູກຫຼານນ້ອຍໆນີ້ຍ້ອມຫົວເລີຍ ຫົວແດງເບິດເລີຍ. ລູກກະບິນລະພົມ ສະແດງວ່າຫົວມັນຕົກຂີ້ດິນແລ້ວຫັ້ນນະ. ຫົວແດງ ພໍ່ກໍຫົວແດງເລີຍ ບັດຄົນລະເລື່ອງເລີຍບາດນີ້. ຈິງໆ ປະເພນີອັນດີງາມນະ ຫົດສົງ ກ່ອນຊິໄປຫົດສົງຄົນອື່ນ ກໍຫົດສົງພໍ່ແມ່ເຮົາກ່ອນ. ອັນນີ້ຈັກແມ່ນຈັ່ງໃດ ກິນເມົາແລ້ວໄລ່ຫົດ ເຂົາຈັກເຂົາຮ້ອນບໍ່ຮ້ອນ. ບັດແມ່ຢູ່ເຮືອນໄດ້ອາບໃຫ້ເຮົາເບິດເທົ່າໃດແລ້ວ ຈົນແຕ່ນ້ອຍຈົນໃຫຍ່ຫັ້ນນະ ເຮົາຄືບໍ່ໄປອາບໄປສົງໃຫ້ແດ່? ນ້ຳອົບນ້ຳຫອມ ແນວຢູ່ແນວກິນດີໆ. ໂອ້ຍ ແມ່ເອີຍ ຂ້ອຍກິນນົມເຈົ້າເບິດຫຼາຍແລ້ວ ເຈົ້າອາບນ້ຳໃຫ້ຂ້ອຍເບິດໝື່ນຂັນແລ້ວ ຂ້ອຍຊິອາບໃຫ້ເຈົ້າມື້ນີ້ ແນວຢູ່ແນວກິນ ໄປສົມບັດສົມມາພໍ່ແມ່ ຂໍພອນ. ມັນບໍ່ເລີຍ ໄປຕຽມຫ້າງຊິໄປຫຼິ້ນກັນແລ້ວບາດນີ້ ພໍ່ແມ່ປະໃຫ້ງ່ວງຢູ່ເຮືອນ. ມັນຈັ່ງໃດອັນນີ້ນະພວກເຮົາ? ແຕ່ວ່າມັນເລີຍທຳລາຍປະເພນີເລີຍ. ເພາະສະນັ້ນບອກເດີ ລູກໃຜຫຼານໃຜ ມັນບໍ່ດີ ຜູກມັນໄວ້ແລ້ວຕົວະ ລູກຊິຍ່າງຍັງໄປແຊ່ຟາດໂລດຕົວະ ລູກເຈົ້າຂອງຫັ້ນ ຄອດມັນອອກມາເອງຫັ້ນ. ມັນເສຍກໍເສຍຮອດພໍ່ຮອດແມ່ ເສຍຊາດນາມສະກຸນພຸ້ນ. ເຮົາສອນມາແຕ່ນ້ອຍໆຫັ້ນ ມັນສອນໄດ້. ອັນນີ້ເຮົາເອງພາເຂົາຫຼິ້ນຊ້ຳບາດນີ້ ມັນທຳລາຍປະເພນີເບິດເລີຍຫັ້ນນະ. ເພາະສະນັ້ນຄວນຮັກສາປະເພນີໂຕໃດມັນດີງາມຫັ້ນນະ. ທີນີ້ ໃນເມື່ອເປັນໂອກາດອັນດີ ລູກຫຼານແຕ່ລະທາງເຂົາກໍມາລວມກັນ ມາຫຼິ້ນມາກິນມັນເມົາ ບໍ່ເຫັນບໍ່? ບາງເທື່ອລົດສະແຫຼກແຫກໂຄ້ງສາລະພັດເລີຍ ມັນໄດ້ທຳລາຍມາຕາຍປີໃໝ່ເລີຍຫັ້ນນະ. ເພາະສະນັ້ນເອົາວາລະໂອກາດອັນນີ້ຫັ້ນນະ ມາທຳປະໂຫຍດ ຄົງຈະດີ ອາດຕະມາວ່າ ຄືໄປສົງນ້ຳແຕ່ລະວັດ ຫຼືວ່າໝູ່ເພື່ອນສະຫາຍ ຂໍຫົດຂໍສົງກັນດີໆ ເຂົາບໍ່ໃຫ້ຫົດກໍບໍ່ຫົດເດ້ ຊິໄປງໍ້ໄປແຄອີ່ຫຍັງຫັ້ນນະ. ຄັນວ່າເຂົາໃຫ້ຫົດເຕັມໃຈກໍຫົດ ເອົານ້ຳສະອາດຫັ້ນນະ ນ້ຳເຢັນໆນີ້ນະ ອັນນັ້ນໄປໃສ່ສີ ເຮົາມັກຊະບໍ? ເຮົາກໍຍັງບໍ່ມັກ ແລ້ວຍັງຊິໄປແກ່ງໃສ່ຜູ້ອື່ນຢູ່. ຄັນວ່າມັກກໍໃຫ້ເຂົາແກ່ງໃສ່ຫົວເຮົາຄືນເບິ່ງແຫຼະ ມັນກໍເຈັບ ແມ່ນແຕ່ວ່າ ໃນສິ່ງໃດເຮົາບໍ່ມັກ ເຮົາຢ່າໄປທຳເລີຍ ເພາະມັນຊິຮອດເຮົາສຸດທ້າຍ. ອັນນັ້ນຄືບາບ ເຂົ້າໃຈບໍ່? ມັນຊິຮອດເຮົາເບິດໃດ໋ ບໍ່ວ່າດ້ວຍວິທີໃດ ມັນຫາກຊິເປັນເອງ. ລາງເທື່ອກໍຂີ່ລົດໄປກໍສະແຫຼກແຫກໂຄ້ງ ຫຼືໄປຕຳຕົ້ນໄມ້ ສາລະພັດແຫຼະ ມັນເປັນວິບາກຂອງກຳ. ເຮົາເຮັດດີມັນກໍດີ ເຂົ້າໃຈບໍ່? ມັນອອກຈາກຈິດຂອງເຮົານີ້ນະ. ຖ້າຈິດດີຄິດດີ ແລ້ວມັນດີຕາມມາໂລດ. ຖ້າຈິດຄິດບໍ່ດີ ມັນກໍບໍ່ດີ. ພຸດທະເຈົ້າວ່າມັນຂຶ້ນກັບຈິດ. ຈິດເຕນະນິຍະຕິໂລໂກ ເກນະສຸປະລິກິດສະຕິ ຈິດຕັດສະເອກະທຳມັດສະ ສັບເພວະວະສະມັນວະໂຄ ຊີວິດຕັງອັດຕະພາໂວຈະ ສຸຂະທຸກຂາຈະເກວະລາ ເອກະຈິດຕະສະມາຫຸດໂຕ ລະຫະໂສວະໄຕຕິຂະໂນ ຈຸລະສີຕິດສະສະຫັດສານິ ກັບປັງຕິດຖັນຕິເຢມະໂລ. ໂລກທັງໂລກອັນຈິດດວງດຽວນີ້ເປັນຜູ້ນຳໄປ, ໂລກທັງໂລກອັນຈິດດວງດຽວເປັນຜູ້ກະເຊືອກກະໄຊໄປ. ຊີວິດຕັງອັດຕະພາໂວຈະ ສຸຂະທຸກຂາຈະເກວະລາ. ຊີວິດອັດຕະພາບຄວາມເປັນຢູ່ຄວາມເປັນໄປ ຈະສຸກຫຼືທຸກ ຢູ່ພາຍໃຕ້ຈິດດວງດຽວ. ໃຈໃດດຽວນີ້ພາສຸກຫຼືພາທຸກນະ? ກາຍມັນບໍ່ຮູ້ເລື່ອງ. ລອງດູ ເອົາໃຈນະ ເອົານ້ຳພິດນະ ຮ່າຍລົງໄປໃສ່ພຸງ ມັນຊິຕາຍແລ້ວຫັ້ນນະ. ໃຈສັ່ງຫັ້ນນະ ກາຍບໍ່ຮູ້ ກິນຢ່າງດຽວ ມຶງໃຫ້ກູກິນເດ້. ຮ່າຍລົງໄປ ຮາກແຕກອອກ ມັນບໍ່ເອົາເລີຍ. ໝໍນີ້ຍັງຄຸມໃຫ້ກິນຢູ່ ມັນບໍ່ເປັນຕາສະແຕກອັນຈິດນັ້ນນະ ເຂົ້າໃຈບໍ່? ພໍ່ແມ່ກໍບໍ່ໄດ້ປ້ອນ. ມີຢູ່ບໍ່ພໍ່ແມ່ ລູກຄອດອອກມາບັກຫຼາເອເອ ບັກຫຼາຄຳແພງ ກິນເຂົ້າບໍ່ແຊບ ກິນເຫຼົ້າເນາະ ຈັກເປັກເນາະ ແອມ ດື່ມ. ເພິ່ນບໍ່ໄດ້ຄວບໄດ້ຄຸມເຮົາຈັ່ງຊັ້ນ ບໍ່ໄດ້ສອນເລີຍນະ. ແຕ່ພວກເຮົາພາກັນສອນກັນເອງ ຝຶກກັນເອງນະ ຝຶກເຮັດຈັ່ງໃດກໍໄດ້. ເພາະມັນຂຶ້ນກັບການຝຶກການຫັດ. ຊຸມື້ນີ້ເຫັນບໍ່ ບ້ານເມືອງມັນເດືອດຮ້ອນ ຮ້ອນໄປເບິດເລີຍ ທຸກຢ່ອມຫຍ້າເລີຍ. ມື້ວານອາດຕະມາມານັ່ງພາວະນານີ້ ທ່າມກາງຄົນທີ່ຫຼິ້ນທີ່ກິນກັນ ນັ່ງໄປນັ່ງມາຮູ້ສຶກວ່າມັນຮ້ອນເບິດໃນກະຕົນກະໂຕ ຄືບໍ່ສະບາຍ ມັນແປປວນເບິດໃນທາດໃນຂັນ ກໍເລີຍກັບໄປນອນ. ນອນເຄີ້ມໄປ ມັນຫຼັບ ມັນຝັນໄປ ຝັນວ່າໂລກນີ້ມັນລຸກເປັນໄຟເລີຍ ມີແຕ່ຄວັນຂຶ້ນເບິດທຸກລະແຫງເລີຍ ມັນເປັນດິນແຕກໄປ ລຸກໄໝ້ໄປເບິດເລີຍ. ໂອ້ ຕາຍແລ້ວ ວ່າ ຮູ້ເມື່ອຂຶ້ນມາ ຢູ່ຍາກແລ້ວໂລກອັນນີ້ ຢູ່ຍາກແລ້ວ ຄວັນຂະໂມງໄປເບິດເລີຍ ຄົນກໍຕາຍກັນ. ເອ ມັນບໍ່ດົນໃດ໋ ມັນໃກ້ເຂົ້າມາ. ເຈົ້າເຫັນບໍ່ ປະເທດພະມ້າ ແຜ່ນດິນໄຫວ ປະເທດໄທ. ພະພຸດທະເຈົ້າເພິ່ນວ່າ ເຫດທີ່ທຳໃຫ້ແຜ່ນດິນໄຫວນີ້ມີຢູ່ແປດຢ່າງ ຈຳໄວ້ເດີ. ພະພຸດທະເຈົ້າເກັ່ງກວ່າວິທະຍາສາດອີກ. ວິທະຍາສາດມາຄິດນຳຫຼັງເພິ່ນຊ້ຳ. ສາເຫດທີ່ເຮັດໃຫ້ແຜ່ນດິນໄຫວມີຢູ່ແປດຢ່າງ. ຢ່າງທີໜຶ່ງ ລົມກຳເລີບ. ລົມກຳເລີບຈັ່ງໃດ ຈັ່ງຊິອະທິບາຍໃຫ້ຟັງ. ຢ່າງທີສອງ ຜູ້ມີລິດບັນດານ. ຢ່າງທີສາມ ພະໂພທິສັດຍັງລົງສູ່ຄັນມານດາດ້ວຍສະຕິສຳປະຊັນຍະ. ຢ່າງທີສີ່ ພະພຸດທະເຈົ້າປະສູດ. ຢ່າງທີຫ້າ ພະພຸດທະເຈົ້າຕັດສະຮູ້. ຢ່າງທີຫົກ ພະພຸດທະເຈົ້າສະແດງທຳມະຈັກກັບປະວັດຕະນະສູດ. ຢ່າງທີເຈັດ ພະພຸດທະເຈົ້າປົງມາຍຸສັງຂານ. ຢ່າງທີແປດ ພະພຸດທະເຈົ້າປະລິນິບພານ ທຳໃຫ້ໂລກະທາດຫວັ່ນໄຫວ ປະທິວີວາດຫວັ່ນໄຫວ ເຂົາສຸເມລຸສັ່ນສະເທືອນ. ເອົ້າ ເປັນຫຍັງວ່າລົມກຳເລີບຄືເຮັດໃຫ້ແຜ່ນດິນໄຫວ? ພວກເຮົາເຄີຍຮູ້ບໍ່ວ່າໂລກຂອງເຮົາມັນຕັ້ງຢູ່ໃສ? ຮຽນຈົບບາງສູງ ບາງຄົນກໍເຮົາບໍ່ຮູ້ເລື່ອງ. ໂລກຂອງເຮົານີ້ມັນຕັ້ງຢູ່ໜ້ານ້ຳ ຢູ່ໃນນ້ຳເດ້. ຂຸດລົງໄປເບິ່ງ ມີແຕ່ນ້ຳ ທຸກຢ່ອມຫຍ້າມີແຕ່ນ້ຳ. ຂຸດລົງໄປນີ້ ໂລກນີ້ຕັ້ງຢູ່ບົນນ້ຳ ນ້ຳຕັ້ງຢູ່ບົນລົມ ລົມຕັ້ງຢູ່ບົນອາກາດ. ໂລກມັນບໍ່ໄດ້ມີອີ່ຫຍັງຢູ່ຈັ່ງຊີ້ເດ້. ຄືກັນກັບເຄື່ອງບິນນີ້ ມັນຢູ່ໄດ້ຈັ່ງໃດຫັ້ນ? ລົມແຫຼະເອົາມັນຢູ່ຫັ້ນ ທີ່ໃຫ້ມັນລອຍໂຕຢູ່ ເຂົ້າໃຈບໍ່? ພວກເຮົາບໍ່ເຄີຍໄດ້ຍິນຊ້ຳ. ທີນີ້ລົມມັນແຮງ ມັນປັ່ນໃຫ້ໂລກນີ້ຢູ່ໄດ້ ເຂົ້າໃຈບໍ່? ຕັ້ງຢູ່ຈັ່ງຊີ້ໄດ້. ບໍ່ແມ່ນແຕ່ໂລກເຮົາ ມັນມີເທົ່າໃດໂລກພຸ້ນ ເຊິ່ງເພິ່ນເອີ້ນວ່າດາວເຄາະອີ່ຫຍັງຕ່າງໆ ມັນຫຼາຍໂລກະທາດຕັ້ງເທົ່າໃດພຸ້ນ. ເວລາມັນຜິວ ຮູໂລກຂອງເຮົານີ້ມັນທະລຸ ມັນມີຮູຫັ້ນນະ ອາກາດ ຫຼືວ່າລົມມັນຕີຂຶ້ນ. ພວກເຈົ້າສັງເກດໂລດ ຢາງລົດ ພວກເຈົ້າລອງເຈາະຮູມັນໂລດ ມັນຊິອອກໄປເບິດເລີຍ. ອັນນີ້ກໍເຊັ່ນກັນ ເພິ່ນວ່າໂລກຮົ່ວ ມັນຖືກມະນຸດຂອງເຮົານີ້ແຫຼະເຮັດ ເປັນຕົ້ນຢ່າງຂີປະນາວຸດຈັ່ງຊີ້ ມັນຈະລອງລູກໜຶ່ງກໍໂລກສັ່ນສະເທືອນເລີຍ. ແລະກະຄົນນີ້ເຈາະລົງໄປ ສັງເກດບໍ່? ປຸກຕຶກລານມັນທະລຸລົງໄປບັກເລິກໆພຸ້ນໃດ໋ ມັນຕອກເສົາເຂັມ ເຂົ້າໃຈບໍ່? ບາດມັນແຮງສັ່ນສະເທືອນ ອັນນີ້ເຮັດໃຫ້ມັນແຕກ ພໍມັນແຕກແລ້ວລົມມັນຂຶ້ນອາກາດນະ ລົມມັນແຮງເທົ່າໃດ ພວກເຈົ້າວ່າໄຮໂດຣລິກສ່ຳນີ້ ມັນສາມາດທັງລົດບັກໃຫຍ່ປິວພຸ້ນ. ນັ້ນແຫຼະ ຄືມັນຢູ່ໄດ້ດ້ວຍລົມ ເຂົ້າໃຈບໍ່? ຫຼັງຈາກຫັ້ນ ໂລກນີ້ມັນທັບຖົມມານານດ້ວຍພິດ ດ້ວຍສາລະພັດຢູ່ຫັ້ນນະ. ພໍມັນລະອຸຂຶ້ນມາບາດນີ້ ມັນຊິເປັນພິດ ຕຽມຕົວຕາຍໂລດ ພວກທີ່ເຮົາທັງຫຼາຍ. ມັນເປັນມາເບິດແຫຼະ ທົ່ວມຸມໂລກແຫຼະຊຸມມື້ນີ້. ຕອນນັ້ນກໍພາກັນຕາຍແລ້ວບາດນີ້. ຕາຍແລ້ວມັນບໍ່ຈົບແຄ່ຕາຍຫັ້ນຕິບາດນີ້ ມັນຊິໄປເກີດໃໝ່ບາດ ພວກທີ່ເຮົານະ. ພວກທຳບາບທັງຫຼາຍກໍໄປຕົກນະລົກໝົກໄໝ້ບາດນີ້. ພວກທຳບຸນມັນກໍໄປຕາມວິຖີຂອງກຳຫັ້ນແຫຼະ ເຂົ້າໃຈ? ມັນບໍ່ມີທີ່ປອດໄພເລີຍ. ຖ້າຊິປອດໄພກໍຄືພວກທີ່ເບິດກິເລດ ຈັ່ງຊິປອດໄພ ຈັ່ງຊິບໍ່ໄດ້ມາວົນວຽນວ່າຍຕາຍເກີດອີກ. ເຂົ້າໃຈ? ນັ້ນແຫຼະ ໂລກຕັ້ງຢູ່ບົນນ້ຳ ນ້ຳຕັ້ງຢູ່ບົນລົມ ລົມຕັ້ງຢູ່ບົນອາກາດ. ມັນໄຫວໄດ້ໃນເມື່ອລົມກຳເລີບ ເຂົ້າໃຈບໍ່? ລົມມັນຕີເຂົ້າທຸກມຸມ. ພວກເຮົາບໍ່ຮູ້ເລື່ອງຫຍັງ ເອົາກິນເຂົ້າໄປ ດື່ມເຂົ້າໄປ eat and drink tomorrow ດີມື້ໃດ ກິນເຂົ້າໄປ ດື່ມເຂົ້າໄປ ມື້ອື່ນອາດຊິຕາຍ ເພິ່ນວ່າ. ມັນບໍ່ຕາຍ ມັນກໍຕ້ອງທຸກຕໍ່ຕິລະບາດ. ວ່າຊັ້ນ. ແຕ່ວ່າໜ້າເສຍດາຍຢູ່ ພວກເຮົາຊາວພຸດ ແຕ່ວ່າເຂົ້າບໍ່ເຖິງພຸດທະສາສະໜາ ຖືໄປຕາມປະເພນີໄປເສີຍໆ. ຈິງໆແລ້ວພະພຸດທະເຈົ້າສອນດີ ສອນດີທີ່ສຸດ ສອນໃຫ້ຄົນນີ້ມີເມດຕາຕໍ່ກັນທັງເບິດເລີຍ. ແຕ່ພວກເຮົາຊຸມື້ນີ້ຈ້ອງຊິກິນກັນແລ້ວດຽວນີ້ ນີ້ນັ່ງຕິດກັນຢູ່ໃກ້ໆກັນນີ້ ບໍ່ໄດ້ຮູ້ເລີຍວ່າຄິດຫຍັງ ຊິກິນກັນແລ້ວ ເຜີບໍ່ໄດ້ ກິນໂລດ. ອັນຍະມັນຍະຂາທິການ ພະພຸດທະເຈົ້າວ່າ ເຂົາຊິກິນເຊິ່ງກັນແລະກັນ. ຜູ້ໃຫຍ່ກໍກິນຜູ້ນ້ອຍ ຜູ້ມີອຳນາດຫຼາຍກິນຜູ້ມີອຳນາດໜ້ອຍ ຜູ້ມີກຳລັງຫຼາຍບຽດບຽນຜູ້ມີກຳລັງໜ້ອຍ. ມັນຊິກິນກັນ ໄວ້ໃຈກັນກໍບໍ່ໄດ້. ຜົວແລະເມຍນອນນຳກັນຢູ່ ໄວ້ໃຈກັນກໍບໍ່ໄດ້ເດ້. ມັນເປັນຈັ່ງຊັ້ນ ມັນກໍຢູ່ຍາກແຫຼະ. ໂລກມັນກໍເດືອດຮ້ອນຕິແຫຼະ ຈາກຝີມືພວກທີ່ເຮົານີ້ແຫຼະ ທຳລາຍ. ພວກເຈົ້າຫຼຽວໄປເບິ່ງຮອບນອກຂອງວັດນີ້ຮ້ອນ ພວກເຈົ້າຢູ່ຍາກນະ. ພວກເຈົ້າເຂົ້າມານີ້ເປັນຈັ່ງໃດ ອາກາດເຢັນບໍ່? ຄົນລະເລື່ອງກັນເລີຍ. ແຖວນອກຕົ້ນໄມ້ກໍໄຫຼຕາຍເບິດແຫຼະ ເກີດຈາກຝີມືມະນຸດ ຕັດໄປຂາຍ. ເອົາດິ ແມ້ແຕ່ຢູ່ວັດຍັງລັກເຂົ້າມາເອົາກໍມີເດ້ດຽວນີ້. ມັນໂຫດປານໃດ ມັນບໍ່ໄດ້ຮູ້ວ່າບາບກຳຫຍັງເລີຍນະ. ນັ້ນວ່າຊັ້ນ. ຍ້ອນຫຍັງແຫຼະ? ຍ້ອນຂາດສິນຂາດທຳ ທຳລາຍກັນຍັບເຍີນເລີຍດຽວນີ້. ຕໍ່ໄປພວກເຈົ້າກໍຢູ່ຍາກແລ້ວ ນອນຢູ່ເຮືອນກໍຈັກຊິມີອີ່ຫຍັງເກີດຂຶ້ນ ບໍ່ຮູ້ເລື່ອງເລີຍ. ເພາະສະນັ້ນພວກເຮົາຄຳນຶງເຖິງບູຮານເພິ່ນວ່າ ຄັນຊິໄປທາງໜ້າໃຫ້ຫຼຽວຫຼັງກຳຂອງເກົ່າ ຄັນມະລຸທຸເຖົ້າເຊົາຖອນຢ່າສູ່ໄປ. ມັນມະລຸທຸເຖົ້າແລ້ວຊຸມື້ນີ້ ມັນຄວນຍ້ອນກັບຄືນແຫຼະ. ຕ່າງປະເທດເຂົາກັບແລ້ວ ເຂົາໄປເຖິງເພດານແລ້ວ ເທັກໂນໂລຢີໄປຮອດດວງຈັນແລ້ວ ທຸກຄືເກົ່າ. ສຸດທ້າຍເຂົາກັບ back to basic, return to basic ຄືນສູ່ພື້ນຖານເດີມ ປ່າໄມ້ໃບຫຍ້າພີ້. ເສດຖີຈັ່ງໄດ້ຢູ່ປ່າ ຢູ່ປະເທດອັງກິດນີ້ ຄືຂ້ອຍນີ້ ປ່ານັ້ນນີ້ ເສດຖີ ມະຫາເສດຖີຈັ່ງໄດ້ຢູ່. ເປັນຫຍັງມັນແພງ? ໃນເມືອງນະມັນຖືກ ເພາະວ່າຄົນຈົນຈັ່ງໄດ້ຢູ່ໃນເມືອງ ເຊົ່າບ້ານຢູ່ຢອງໆກັນຂຶ້ນ ແອອັດຍັດຍຽດ ອາກາດກໍບໍ່ສະອາດ ທຸກສິ່ງຢ່າງສົກກະປົກ. ເສດຖີເຂົາໄປຊື້ຢູ່ນອກ ອາກາດມັນສະອາດ ເຂົ້າໃຈບໍ່? ມັນປອດໂປ່ງ ເຂົາຢາກໃຫ້ລູກເຂົາໄດ້ຢູ່ດີ. ບ້ານເຮົາບັດຄົນລວຍຢູ່ໃນເມືອງ ຈັກໜ້ອຍໄຟໄໝ້ອຸດຕະລຸດຕາຍດັບກັນນະ. ຄົນຈົນຢູ່ບ້ານນອກບ້ານເຮົາ ຕໍ່ໄປກໍຊິກັບແລ້ວນີ້ ເສດຖີຕ່າງໆຊິມາຫາຊື້ໄວ້ເບິດແລ້ວບັດ. ພວກຄົນຈົນເຮົາກໍໄປຫາເຊົ່າຢູ່ແລ້ວຈັກໜ້ອຍກໍໄດ້. ມັນເປັນຈັ່ງຊັ້ນ ພວກເຮົາມັນຄິດບໍ່ໄດ້ເດ້. ກໍເລີຍພາກັນເດືອດຮ້ອນກັນເບິດ ອີ່ຫຍັງກໍທຳລາຍກັນຍ່ອຍຍັບເບິດແລ້ວ. ເພາະສະນັ້ນ ເວົ້າສູ່ຟັງ ພໍໃຫ້ເປັນຂໍ້ຄິດ. ບັດພວກເຈົ້າເຈີ ພວກເຈົ້າຊິຄິດພໍ້ດອກຄຳຂ້ອຍເວົ້າ ເອົາພິດຕ່າງໆມັນຊິຂຶ້ນມາສາລະພັດເລີຍ. ພວກເຈົ້າຊິເປັນພິດເບິດ ອາກາດຕ່າງໆ ອາຫານທຸກສິ່ງຢ່າງເປັນພິດເບິດ. ຖ້າເຮົາຢູ່ກັບທຳມະຊາດຈັ່ງຊີ້ ຊິຢູ່ລອດແດ່. ໃຫ້ໄປຊັ້ນ ເອົາ ທີນີ້ເລື່ອງໃນໂອກາດບຸນປີໃໝ່ ຫຼືວ່າປີໃໝ່ລາວ ກະຖືເອົາໂອກາດນີ້ມາທຳຄຸນງາມຄວາມດີ ມາລຳລຶກເຖິງຄຸນພະລັດຕະນະໄຕ ພະພຸດ ພະທຳ ພະສົງ ພໍ່ແມ່ຄູບາອາຈານ ມາທຳຂໍຂະມາຄາລະວະຕໍ່ພະລັດຕະນະໄຕ ພະພຸດ ພະທຳ ພະສົງ ຄູບາອາຈານ. ແນ່ນອນ ພວກເຮົາຍັງເປັນປຸຖຸຊົນຢູ່ ພວກເຈົ້ານັ່ງສຳລາບຢູ່ນີ້ ບາງຄົນບໍ່ຮູ້ຈັກຂ້ອຍກໍມີ ແຕ່ເຮົາເຄີຍຕິຕຽນຂ້ອຍກໍມີ ແທ້ເດ້. ບໍ່ເຫັນອາດຕະມາຈັກເທື່ອ ລາງຄົນຕິຕຽນເສີຍ ອ້າວ ຈັກຂ້ອຍໄປເຮັດຫຍັງໜັກເພິ່ນບາດນີ້ ກໍມີຫັ້ນນະ. ບາງຄົນກໍຮູ້ຈັກ ບໍ່ເຄີຍເວົ້ານຳຈັກເທື່ອ ແຕ່ຫາກນິນທາຂ້ອຍເສີຍ. ຂ້ອຍກໍຍັງງົງໆຄືກັນ. ນີ້ແຫຼະ ປຸຖຸຊົນເພິ່ນນັ້ນ ຄົນທີ່ໜາ ຍັງກິເລດໜາ ປັນຍາຫຍາບ ເຂົາບໍ່ຮູ້ຂໍ້ເທັດຈິງຈັ່ງໃດຫັ້ນ ໄດ້ຍິນໄປຊື່ໆ ໝູ່ເວົ້າກໍໄປນຳກັນຫັ້ນນະ ຈັກຈິງເທັດຈັ່ງໃດຫັ້ນນະ. ເຊິ່ງສິ່ງພວກນັ້ນມັນທຳໃຫ້ເປັນບາບເປັນກຳ. ບາບກຳມັນຢູ່ໃນໃສ? ຢູ່ໃນໂຕເຮົານີ້. ຖ້າເຮົາເວົ້າອອກມາເປັນວະຈີກຳ ເຮົານິນທາວ່າກ່າວຫັ້ນນະ ໂດຍເຈດຕະນາອັນບໍ່ດີຫັ້ນ ເປັນວະຈີກຳ. ເຮົາເວົ້າອອກມາຫັ້ນເປັນວະຈີກຳ. ມັນມີສີ່ຢ່າງວະຈີກຳ. ໜຶ່ງ ເວົ້າຂີ້ຕົວະ, ສອງ ເວົ້າຄຳຫຍາບ, ສາມ ເວົ້າສໍ່ສຽດ, ສີ່ ເວົ້າເພີ້ເຈີ້, ອັນນັ້ນເປັນວະຈີກຳ. ຜູ້ໃດທຳກຳຈັ່ງຊີ້ແລ້ວ ຄົນຜູ້ນັ້ນໄປຢູ່ໃສກໍມີແຕ່ເລື່ອງ. ບາດກຳນັ້ນໃຫ້ຜົນ ເລື່ອງບໍ່ມີເຂົາກໍຫາໃສ່, ເຮັດດີປານໃດເຂົາກໍເວົ້າໃສ່ ເຂົາກໍຕິສາລະພັດ. ອັນນັ້ນຄືວິບາກກຳ ນະປັດຈຸບັນກະໂດນ ຄົນກໍບໍ່ເຊື່ອອີກ ເວົ້າຫຍັງກໍໄດ້ ເພາະວ່າມັນເປັນບາບເດ້. ສອງ ກາຍະກຳ ທາງກາຍນີ້ກໍຂ້າສັດ ລັກຊັບ ປະພຶດຜິດທາງກາມ ອັນນີ້ເປັນກາຍະກຳ. ທາງໃຈກະເພິ່ນເອີ້ນມະໂນກຳ ຢ່າງເຊັ່ນ ເຮົາຄິດໂລບຈັ່ງຊີ້ ເພັ່ງເລັງຂອງຄົນອື່ນ ໂລບຢາກໄດ້ຂອງຄົນອື່ນ ຄິດພະຍາບາດ ຄິດລິດສະຍາ ອັນນັ້ນເປັນມະໂນກຳ. ນີ້ແຫຼະ ກຳຢູ່ໃນນີ້ແລ້ວ ບໍ່ແມ່ນກຳຢູ່ໃນຟ້າໃນແຖນໃນສິ່ງໃດຄືເຮົາເວົ້າ ບໍ່ແມ່ນ. ໃຜລະເປັນຜູ້ທຳກຳ? ເຮົາເອງເປັນຜູ້ທຳກຳ. ບາດຜົນຂອງມັນຄືຫຍັງ? ຄືເວນ. ເຮົາລະເຄີຍເວົ້າ ໂອ້ ກຳເວນ ກຳເວນ ແຕ່ເຮົາບໍ່ຮູ້ກຳເວນ. ເວນນະຄືຜົນຂອງການກະທຳ. ສົມມຸດໄປຕີຫົວເຂົາ ເຂົາຕີຄືນ ເວນ ອັນນັ້ນນະ. ສົມມຸດໄປຍ້ອງເຂົາ ເຂົາຍ້ອງຄືນ ກໍເວນຄືກັນ. ເວນເຊັ່ງຂວາງດີຫັ້ນ ເວນຄືນ ໃຫ້ຄືນ ເຂົ້າໃຈບໍ່? ເຮົາຢາກໄດ້ເວນດີຫຼືເວນບໍ່ດີບາດ? ຢາກໄດ້ເວນດີກໍເວົ້າດີຫັ້ນແຫຼ້ວ ປາກກໍໄດ້. ສ່ວນຫຼາຍເຮົານະບໍ່ມີວຽກອີ່ສັງ ລາງເທື່ອກໍນິນທາກັນ ອັນແນວເພິ່ນຊິອັນເປັນບາບຫັ້ນໃດ. ວ່າລາງເທື່ອຜູ້ເຖົ້າບູຮານວ່າ ກິນເຂົ້າໂຕໂຊຄວາມເພິ່ນ ເວົ້າຂວັນຄົນອື່ນເສີຍ ເພິ່ນຖະໜັດ ເພິ່ນວ່າ ແນວຖະໜັດເພິ່ນໄດ້ຫັ້ນນະ. ເວົ້າດີບໍ່ເປັນບໍ່ປາກ ເວົ້າດີໆ ກໍເຮົາຫັ້ນແລ້ວຊິໄດ້ຍິນກ່ອນ ຫູກັບປາກໄກກັນຄືບດຽວໜຶ່ງ. ເວົ້າແທ້ແມ ເວົ້າອອກມາມ່ວນໆ ເຈົ້າຂອງໄດ້ຍິນກ່ອນ. ສົມມຸດໄປດ່າເຂົາ ໝໍນີ້ຊິໄດ້ຍິນກ່ອນນະ ມັນຈັ່ງຊິໄປຫາເຂົາ ມັນກໍຕີກັບມາອີກເດ້ ເຂົາດ່າຄືນອີກເດ້ບາດ ກຳໄລ ມັນອອກດອກອີກເດ້ບາດນະ. ເພາະສະນັ້ນເຮົາຢ່າໄປສ້າງບາບສ້າງກຳເຖາະ ສ້າງກຳກໍກຳທີ່ກຳດີໆຫັ້ນນະ. ປີໃໝ່ນີ້ ເອົາເຖາະ ຊິຕັ້ງໃໝ່ຈາກນີ້ໄປ ຊິທຳແຕ່ສິ່ງທີ່ດີໆ ໃຫ້ຄວາມງາມຄວາມດີໃຫ້ມັນມາເຕັມຢູ່ທີ່ຈິດທີ່ໃຈຂອງເຮົານະ. ຄັນຊິເວົ້າແນວບໍ່ດີກໍຮູ້ທັນແຮ ຊິໄປເວົ້າໃຫ້ເຂົາອີກໄດ້ ໝໍນີ້ບໍ່ເປັນຕາສະແຕກແລ້ວໄດ້ວ່າຊີ້. ຄັນມັນຄິດຢາກເວົ້າຫັ້ນນະ ຕົບປາກມັນໂລດ ຕົບປາກເຈົ້າຂອງຫັ້ນແຫຼະ ບໍ່ຜິດດອກ ບໍ່ບາບດອກ. ຈື່ຢູ່ບໍ່? ບອກວິທີໃຫ້ຫັ້ນນະ. ລາງຄົນໄປເວົ້າເຂົາບໍ່ດີ ຜູ້ໜ້າເພິ່ນຜູ້ດີ ເພິ່ນໄປນິນທາເຂົາ ດີຊະບໍ່ອັນນະ? ບໍ່ດີໂລດແຫຼະ ຄັນຄິດຊິນິນທາວ່າກໍ ໂອ້ຍ ບໍ່ດີແລ້ວ ໝໍນີ້ບໍ່ດີແລ້ວວ່າຊີ້. ໃຫ້ມີສະຕິ ເຂົ້າໃຈບໍ່? ນັ້ນແຫຼະ. ເພາະສະນັ້ນ ສິ່ງທີ່ກະທຳໄປຫັ້ນ ມັນສຳເລັດເປັນກຳແລ້ວ. ເຮັດຈັ່ງໃດບາດນີ້ຊິບໍ່ມີອີກ? ຈາກນີ້ເປັນຕົ້ນໄປຊິບໍ່ທຳອີກ. ແຕ່ວ່າເປີດໃຈໃດ໋ ເປີດໃຈ. ແຕ່ພວກເຮົາບໍ່ກ້າດອກ ບໍ່ກ້າ ບໍ່ກ້າສາລະພາບຫັ້ນນະ ວ່າເຮົາເຮັດອີ່ຫຍັງ. ບໍ່ກ້າກໍຝັງໄວ້ໃນໃຈເຈົ້າຫັ້ນແຫຼະຕະຫຼອດໄປ ແຕ່ລະຢ່າງ. ແຕ່ບາງຄົນກ້າໃດ໋ ບາງຄົນນີ້ມາຂໍຂະມາອາດຕະມາ. ເອົ້າ ເປັນຫຍັງຄືຂໍຂະມາວະ? ຂ້ານ້ອຍເຄີຍເວົ້າໃຫ້ອາຈານ ເວົ້າອີ່ຫຍັງແຫຼະ ອາດຕະມາວ່າ ຖາມຄືນ. ເຂົາເຈົ້າກໍວ່າ ເອີ ສາທຸ ບໍ່ເປັນຫຍັງ ບໍ່ມີເວນ ບໍ່ມີໄພ ຈົບເທົ່ານີ້ແຫຼະ ຢ່າເວົ້າອີກ ຈົບ. ເຂົ້າໃຈບໍ່? ອັນນີ້ຊິກ້າບໍ່ລະ? ບັດເວົ້າແນວບໍ່ດີພັດກ້າ ບັດມາສາລະພາບຄວາມດີພັດບໍ່ກ້າ. ສະແດງວ່າຄາໃຈເຮົາຢູ່ ບາບຫັ້ນ ເຂົ້າໃຈບໍ່? ເພາະສະນັ້ນສາລະພາບໂລດ. ອາຈານເປີດໂອກາດໃຫ້ເບິດ. ຂ້ອຍຫັ້ນບໍ່ມີເວນໃຜກັບໃຜດອກ ຂ້ອຍເບື່ອແລ້ວ ຂ້ອຍພໍແລ້ວ. ຖ້າມັນຍັງເກີດອີກກໍບໍ່ເອົານຳແລ້ວ. ມັນບໍ່ດີ. ໃຜຢາກດ່າຢາກວ່າຂ້ອຍວ່າໂລດ ແຕ່ຂ້ອຍບໍ່ເອົາຄືນດອກ. ແຕ່ພວກເຈົ້າຊິຮັບເອົາເອງຊຸມເຈົ້າ ເຂົ້າໃຈບໍ່? ຢາກບໍ່ຢາກມັນກໍເອົາຢູ່ແລ້ວ ເຂົ້າໃຈບໍ່? ເຮົາເຮັດບໍ່ດີເດ້. ເພາະສະນັ້ນ ເອົາອະໂຫສິກຳໃຫ້ກັນແລະກັນ ແລ້ວກໍຄິດໄດ້ ແລ້ວກໍຢ່າໄປທຳອີກ. ສິ່ງພວກນັ້ນມັນຢຸດຢູ່ພຽງເທົ່ານັ້ນ ເຂົ້າໃຈບໍ່? ເພິ່ນຈຶ່ງເປີດໂອກາດໃຫ້ທຳທຸກປີສົງການຫັ້ນນະ ໃຫ້ຂໍຂະມາລາໂທດ ແລ້ວກະບໍ່ເຮັດອີກໃດ໋. ແມ່ນຂໍຂະມາແລ້ວບັດໃສ່ອີກແລ້ວ ອອກວິດບັດເທົ່ານັ້ນ ເອົາອີກແລ້ວເດີບາດນີ້ ກໍ່ໃໝ່ອີກແລ້ວ. ເພາະສະນັ້ນຢຸດເດີບາດນີ້ເດີ. ໄດ້ຂໍຂະມາ ທຳສາມະຈີກຳແລ້ວກະຊິບໍ່ທຳຕໍ່ໄປອີກຫັ້ນນະ ຄາດວ່າແຕ່ລະປີ ເພາະວ່າມັນມີເຈດຕະນາກະດີ ບໍ່ເຈດຕະນາກະດີຫັ້ນແຫຼະ ມັນໄດ້ລ່ວງເກີນຫັ້ນເດ້ ເຂົ້າໃຈບໍ່? ເຮົາກໍຂໍຂະມາລາໂທດ ກໍເປັນເລື່ອງ ເປັນສິ່ງທີ່ດີໆຫັ້ນນະ. ຄູບາອາຈານເປີດໂອກາດໃຫ້ໃນວັນສົງການ ແຕ່ກະຫາຍກຳຫາຍເວນ ບໍ່ມີເວນມີໄພຕໍ່ກັນໄດ໋ ຄັນບໍ່ທຳໃໝ່. ເດີ ພໍ່ໃຫຍ່ມົ້ງ ພໍ່ໃຫຍ່ມົ້ງກໍເຄີຍເອົານຳເຂົາຢູ່ບໍ່ຈັກ? ໃຜແດ່ເຄີຍເວົ້າໃຫ້ອາຈານ ຊີ້ມືຂຶ້ນ. ພຸ້ນ ເຫັນບໍ່ ອອກມາກ່ອນໝູ່ເລີຍ. ເຊົາເດີບາດນີ້ເດີ. ຄັນເວົ້າອີກແລ້ວກໍຫົວກໍບໍ່ຮັບຜິດຊອບ. ບາງຄົນກໍບໍ່ກ້າເດ້ ບໍ່ກ້າແລ້ວເວີຍ ເພິ່ນວ່າໜ້າອາຍ ເພິ່ນວ່າ ໜ້າອາຍ ເຈົ້າກໍຝັງໄວ້ໃນໃຈເຈົ້າຫັ້ນແຫຼະ. ຂ້ອຍບໍ່ເອົານຳພວກເຈົ້າເລີຍແຫຼະ ແຕ່ພວກເຈົ້າ ມັນຊິຄືນໃຫ້ພວກເຈົ້າໄດ໋ ເຂົ້າໃຈບໍ່? ຂ້ອຍບໍ່ໃຫ້ບາບ ແຕ່ມັນຊິບາບເອງດ້ວຍການກະທຳ ເຂົ້າໃຈບໍ່? ຫັ້ນແຫຼະ ຄູບາອາຈານຜິດເພິ່ນ. ບາງເທື່ອຄູບານາລາວກໍບໍ່ໃຄ່ເວົ້າ ກໍຈັກໄປຜິດເພິ່ນຫຍັງ ລາວບໍ່ມັກເວົ້າກໍຜິດອີກບາດ ບັດຜູ້ມັກເວົ້າພັດຜິດອີກເດ້ຫັ້ນນະ. ເອ ຄົນເຮົານີ້ກໍໄດ້ເນາະ ຈັກຊິເອົາຈັ່ງໃດແມ່ນບໍ່? ແຕ່ສົມໃຈກໍບໍ່ມີເວົ້າ ບໍ່ມີປາກ ຫົວຫຍຸ້ມໆ ເອົ້າ ບໍ່ປາກກໍຜິດເພິ່ນບາດ ຄັນປາກພັດຜິດອີກເດ້ຫັ້ນນະ ເຂົ້າໃຈບໍ່? ຄືຂ້ອຍນີ້ແຮງເວົ້າຕົງໆໂລດ. ເອົາ ພາກັນທຳສາມະຈີກຳ ຈະໃຜຊິເປັນຫົວໜ້າວ່າ? ມານີ້ ມາໃກ້ໆນີ້. ຜູ້ໃດ? ທິດຈານເດ້. ມາ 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 ມັນມີຢູ່ໃນໜັງສືຢູ່ເດ້ ເພາະວ່າພວກເຮົາມານີ້ ຂ້ອຍເບິ່ງນີ້ ສ່ວນຫຼາຍນີ້ເຄີຍນິນທາຂ້ອຍເບິດນີ້ ນັ່ງສຳລາບຢູ່ນີ້ ຖ້າເບິ່ງໂລດ ພວກຄືຊິພາກັນບາບກັນ. ຂ້ອຍບໍ່ເປັນຫຍັງດອກ ຊຸມເຈົ້າຊິບາບເອງ ເຂົ້າໃຈບໍ່? ຂ້ອຍຫຼຽວເບິ່ງຊື່ໆກໍລອຍແລ້ວເດ້ ຫັ້ນ ຜູ້ໃດເຄີຍເວົ້າໃຫ້ຂ້ອຍ. ມາ ມາ ເຂົ້າມາພີ້ ມາພີ້ ມາຈັບໄມນີ້ເວົ້າ ຊິສັ່ນຈັ່ງໃດ ຈັບໄມ ອ່ານປຶ້ມເອົາຫັ້ນແຫຼະ ແຕ່ງຂັນ ຂໍເຂົ້າມາ ຂ້ອຍຊິອະໂຫສິກຳໃຫ້ ບໍ່ໃຫ້ພວກເຈົ້າບາບ ແລ້ວກໍຢ່າທຳອີກເດ້ ຄັນທຳກໍຮັບຜິດຊອບເອົາໃຜເອົາມັນບາດນີ້. ຂໍໂທດກໍໄດ້ ພາວ່າກໍໄດ້.